ເຮົາມາເບິ່ງຂັ້ນຕອນການຕິດຕັ້ງ ShotCam 3 ເນາະ ວ່າຊິໃຊ້ງານໄດ້ບໍ່ເນາະ. ຂັ້ນແລກເຮົາກະເອົາສາຍໂຕນີ້ຕໍ່ເຂົ້າຄອມພິວເຕີເນາະ, ສາຍ Type C ທີ່ມາກັບມັນນະ ຫຼືວ່າເຮົາຊິເອົາຂອງເຮົາກໍໄດ້ເນາະ. ແລ້ວກະສຽບສາຍຊາກເຂົ້າ ກົດ Power On ເນາະ ໃຫ້ໄຟຂຶ້ນເນາະ, ໄຟແດງຂຶ້ນຢູ່ນີ້ເນາະ. ໂອເຄ ຫຼັງຈາກນັ້ນເນາະ ຖ້າຜູ້ໃດທີ່ມີຈໍຢູ່ແລ້ວເນາະ ສາມາດເອົາສາຍ HDMI ນີ້ສຽບຕໍ່ໄປຈໍທີວີ ຈໍຫຍັງກໍໄດ້ເນາະ, ມໍນິເຕີ ມີຫຍັງຕ່າງໆໄດ້ທີ່ມີພອດ HDMI ເນາະ. ແລ້ວກໍເປີດໄດ້ເລີຍໂດຍທີ່ບໍ່ຕ້ອງໃຊ້ພອດນີ້ເນາະ. ແຕ່ຜູ້ໃດທີ່ຈະຕໍ່ເຂົ້າຄອມຕ້ອງໄດ້ຕິດຕັ້ງຊອບແວມັນເນາະ. ໃຫ້ເຮົາໄປດາວໂຫຼດຊອບແວມັນເລີຍເນາະ. ເຂົ້າໄປດາວໂຫຼດຊອບແວມັນຢູ່ໃນ Google ເລີຍເນາະ. ເຂົ້າມາໃນ Google ດຽວຂ້ອຍແບັກຄືນໃຫ້ເບິ່ງເນາະ. ເນາະ ໃຫ້ເຮົາຂຽນໄປວ່າ ShotCam 3 Setup Download ເນາະ ໃນ Google ເລີຍ. ແລ້ວມັນກໍຈະມີຫົວຂໍ້ຂຶ້ນມາ, ກົດເຂົ້າໄປເນາະ. ກົດເຂົ້າມານີ້ໃຫ້ເຮົາໄປຫົວຂໍ້ດາວໂຫຼດເນາະ, ແລ້ວໄປຫົວຂໍ້ ShotCam 3 ເນາະ. ກົດດາວໂຫຼດເລີຍ. ກົດດາວໂຫຼດເນາະ, ດາວໂຫຼດ. ໂອເຄ ຂ້ອຍດາວໂຫຼດແລ້ວ. ຫຼັງຈາກນັ້ນເນາະ ຂ້ອຍກໍຈະໄດ້ໄຟລ໌ນີ້ມາເນາະ, ໄຟລ໌ດາວໂຫຼດທີ່ຂ້ອຍໂຫຼດມາເນາະ ເມື່ອກີ້ນີ້ ກໍຈະຢູ່ໂຟນເດີຂອງຂ້ອຍເນາະ. ຄລິກຂວາແຕກໄຟລ໌ອອກມາເນາະ ປຶ້ງເນາະ ບາດໜຶ່ງ. ຈາກນັ້ນເຮົາກໍຈະໄດ້ຕົວນີ້ມາເນາະ. ຄລິກຂວາແຕກອອກອີກເນາະ. ໂອເຄ ຕິດຕັ້ງເລີຍເນາະ, ຕິດຕັ້ງເປັນພາສາອັງກິດເນາະ, ກົດ Yes ແລ້ວກໍກົດ Next ເນາະ. ໂອເຄ ຫຼັງຈາກກົດ Next ລຽບຮ້ອຍແລ້ວເນາະ ເຮົາກໍມາໃຊ້ງານເລີຍເນາະ. ຕົວນີ້ ShotCam 3 ເປັນໂປຣແກຣມທີ່ຄ່ອນຂ້າງວ່າໃຊ້ບໍ່ຍາກເນາະ. ໂອເຄ ກົດອອກກ່ອນກໍໄດ້, ກົດ Finish ເນາະ. ມັນກໍຈະມີໄດຣເວີມາໃຫ້ນຳເນາະ, ຕິດຕັ້ງໄດຣເວີຂອງເຮົາ, ຄອມເຮົາເປັນ 64 ບິດ ເຮົາກໍເລືອກ 64 ບິດຕິດຕັ້ງເນາະ. ໂອເຄ ຫຼັງຈາກນັ້ນເນາະ ໃຫ້ເຮົາມາລອງເບິ່ງ ໂປຣແກຣມມັນຕິດຕັ້ງ ມັນກໍຈະຢູ່ນີ້ເນາະ. ເປີດຂຶ້ນມາ. ຖ້າຂອງຜູ້ໃດທີ່ມັນຂຶ້ນແນວນີ້ເນາະ ມັນບອກວ່າໃຫ້ກົດ Power ຄ້າງໄວ້ 15 ວິນາທີເນາະ. ກົດ Power ໝ່ອງນີ້ເນາະ. ດຽວແປັບໜຶ່ງເດີ, ກົດຄ້າງໄວ້. ມັນບອກວ່າໃຫ້ກົດ 15 ວິຫຍັງຈັກຢ່າງເນາະ. ແລ້ວກົດ Power ເນາະ Start. ໂອເຄ ດຽວລໍເບິ່ງແປັບໜຶ່ງເນາະ ວ່າມັນຊິໄດ້ບໍ່. ໂອເຄ ດຽວຂ້ອຍປິດໂປຣແກຣມເປີດໃໝ່ ລອງເບິ່ງ. ໂອເຄ ໄດ້ແລ້ວເນາະ. ເຫັນບໍ່? ກໍຄືໃຫ້ຣີສະຕາດນັ້ນແຫຼະເນາະ. ລອງເບິ່ງ ສຳຄັນຄືໄດຣເວີເນາະ. ເຮົາກໍສາມາດປ່ຽນສີ ປ່ຽນຫຍັງໄດ້ເນາະ ຢູ່ນີ້. ອັນນີ້ສົດເລີຍເນາະ ເຫັນບໍ່? ພາບແຈ້ງບໍ່? ຄ່ອນຂ້າງວ່າແຈ້ງເດ້ເນາະ. ລະດັບ 4K ພຸ້ນລະພຸ້ນ ເຫັນບໍ່? ເຫັນບໍ່? ອຸນຫະພູມຕົວໃດທີ່ຊັອດເນາະ ຫຼືວ່າຕ່າງໝູ່ ມັນກໍຈະຂຶ້ນໂຊຂຶ້ນມາເນາະ, ມັນກໍຈະຕາມເປັນເລກບວກນີ້ໄປເລີຍເນາະ. ຫຼືວ່າມັກເປັນສີແບບຫຼາຍໆສີແບບນີ້ກໍໄດ້ເນາະ, ຂາວດຳກໍໄດ້ເນາະ, ສາມາດຄລິກໆເບິ່ງໄດ້. ເຫັນບໍ່? ງ່າຍເນາະ, ໃຊ້ງານງ່າຍເດີຕົວນີ້. ສາມາດຖ່າຍຮູບໄວ້ກໍໄດ້ເນາະ. ເນຍ ໂອເຄ ນີ້ເຫັນບໍ່? ສາມາດເບິ່ງບອດສົດໄດ້ເນາະ, ແຈ້ງເນາະ, ພາບແຈ້ງ. ໂອເຄ ອັນນີ້ກໍໃຊ້ງານງ່າຍເນາະ, ສຳຄັນຄືໄດຣເວີເນາະ ຕ້ອງລົງພ້ອມ.